ການວາງແຜນປູກສາລີ ຕາມທີ່ໄດ້ບັນທຶກລົງລາຍລະອຽດໃນນີ້ເລີຍເນາະ. ຫຼັງຈາກປູກໄດ້ 3 ເດືອນກໍເລີ່ມທຳການເກັບກູ້. ອັນນີ້ໄດ້ເກັບຕົວຢ່າງ ຫຼື ສຸມຕົວຢ່າງໃນເນື້ອທີ່ 11.2 ແມັດ 2 ເພື່ອເກັບເປັນຂໍ້ມູນເນາະ. ແນວພັນນີ້ຈະມີໜຶ່ງໝານເນາະ, ໜຶ່ງສຸມຈະມີສອງຕົ້ນ, ແຕ່ລະຕົ້ນຈະມີໜຶ່ງໝານ. ນີ້ຈະເປັນຂະບວນການເກັບເພື່ອໄປຕາກ, ຈະໄປແປຮູບເປັນອາຫານສັດ. ໃນຕົວຢ່າງທີ່ໄດ້ເກັບມາເປັນຕົວຢ່າງໃນການເກັບຂໍ້ມູນເນາະ, ສາລີທັງເປືອກ ເອົາມາຊັ່ງນ້ຳໜັກ. ຫຼັງຈາກຊັ່ງນ້ຳໜັກແລ້ວກໍຈະໄປຕາກ ແລ້ວກໍແກ່ກາບ ຫຼືວ່າເຮົາເອີ້ນວ່າແກ່ເປືອກສາລີອອກເນາະ. ທຸກຂັ້ນຕອນນີ້ກໍຖືວ່າໄດ້ເກັບກຳຂໍ້ມູນເປັນລາຍລະອຽດເນາະ, ແລ້ວກໍມີຮູບປະກອບ. ອັນນີ້ຈະເປັນຂັ້ນຕອນການແກ່ກາບອອກເນາະ, ແກ່ກາບ ຫຼືວ່າແກ່ເປືອກສາລີອອກ. ຫຼັງຈາກແກ່ເປືອກອອກມາແລ້ວ ເຮົາກໍຈະທຳການຊັ່ງນ້ຳໜັກອີກເທື່ອໜຶ່ງ ເພື່ອຢາກຮູ້ວ່າຫຼັງຈາກແກ່ເປືອກມີນ້ຳໜັກເທົ່າໃດ ເພື່ອຈະມາຄຳນວນສັດສ່ວນແຕ່ລະຢ່າງເນາະ. ອັນນີ້ຫຼັງຈາກແກ່ກາບແລ້ວ ເຫຼືອ 8 ໂລ 8 ຫຼື 8.8 ກິໂລເນາະ. ອັນນີ້ນ້ຳໜັກລວມທັງແກນ. ຫຼັງຈາກແກ່ກາບແລ້ວກໍຈະເອົາໄປຕາກ, ເອົາໄປຕາກແລ້ວຈະມາແກະເອົາແຕ່ເມັດສາລີ ຫຼືວ່າແກ່ນສາລີເນາະ. ຫຼັງຈາກແກະແກ່ນສາລີແລ້ວຈະໄປຕາກອີກໃນສອງແດດ. ອັນນີ້ຄວາມຊຸ່ມນີ້ກໍຍັງບໍ່ຊັດເຈນເນາະ. ຫຼັງຈາກແກະກາບແລ້ວ ແລ້ວກໍຍັງມາຕາກແດດເນາະ, ຕາກແດດເພື່ອໃຫ້ມັນມີຄວາມແຫ້ງພໍດີ ເກັບຮັກສາໄວ້ ເພື່ອຈະໄປແປຮູບເປັນອາຫານສັດ. ເຫັນວ່າງາມເນາະ, ສາລີງາມຢູ່. ຫຼັງຈາກຕາກແລ້ວກໍຈະທຳການຊັ່ງນ້ຳໜັກອີກ ເພື່ອໃຫ້ຮູ້ວ່ານ້ຳໜັກສາລີທີ່ແກະອອກມາແລ້ວມີເທົ່າໃດເນາະ. ນີ້ຈະເຫຼືອຢູ່ປະມານ 6 ກິໂລເນາະ. ອັນນີ້ຫຼັງຈາກແກະແກ່ນອອກ ຫຼືວ່າເອົາແຕ່ເມັດສາລີມາຊັ່ງນ້ຳໜັກ. ຈາກນີ້ຈະນຳພວກທ່ານໄປເບິ່ງວິທີການຄຳນວນຈາກເນື້ອທີ່ການສຸມຕົວຢ່າງໄປທຽບໃສ່ການປູກສາລີໃນ 1 ໄຮ່ ຫຼື 1 ເຮັກຕາເນາະ, ທຽບແຕ່ລະຢ່າງເພື່ອໃຫ້ບັນດາທ່ານຮູ້ລາຍລະອຽດເນາະ. ຖ້າທ່ານໃດສົນໃຈລາຍລະອຽດຈະຢຸດຄ້າງໄວ້ ແລ້ວກໍເບິ່ງຕົວເລກຕາມນີ້ ຈະເປັນບົດຮຽນອັນເອີ້ນວ່າພື້ນຖານຄວາມຮູ້ໃນລະດັບໜຶ່ງໃຫ້ແກ່ບັນດາທ່ານນັກຮຽນນັກສຶກສາ ເພື່ອໄປສຶກສາໄປຕໍ່ຍອດ. ບາດນີ້ມາເບິ່ງຕາຕະລາງສັງລວມອີກບາດໜຶ່ງ. ນ້ຳໜັກສາລີລວມທັງເປືອກ 1 ໄຮ່ເທົ່າກັບ 1,485 ກິໂລ, ທຽບໃສ່ເຮັກຕາ 1 ເຮັກຕາເທົ່າກັບ 9,285 ກິໂລ ຫຼື 9 ໂຕນ. ນ້ຳໜັກສາລີຫຼັງແກະເປືອກອອກ 1 ໄຮ່ເທົ່າກັບ 1,257 ກິໂລ, ທຽບໃສ່ເຮັກຕາ 1 ເຮັກຕາເທົ່າກັບ 7,857 ກິໂລ ຫຼື 7.8 ໂຕນ. ນ້ຳໜັກສາລີເມັດ ຫຼືວ່າສະເພາະແຕ່ແກ່ນສາລີ ກໍ 1 ໄຮ່ເທົ່າກັບ 857 ກິໂລ, ທຽບໃສ່ເຮັກຕາ 1 ເຮັກຕາເທົ່າກັບ 5,357 ກິໂລ ເທົ່າກັບ 5 ໂຕນ 3. ບາດນີ້ມາທຽບແຕ່ລະສັດສ່ວນເປັນເປີເຊັນ. ເປືອກສາລີເທົ່າກັບ 15 ເປີເຊັນ, ແກ່ນສາລີເທົ່າກັບ 27 ເປີເຊັນ. ບາດນີ້ມາບວກເປືອກສາລີ ບວກແກ່ນ ບວກຄວາມຊຸ່ມອື່ນໆ ລວມເປັນ 42 ເປີເຊັນ. ສະເພາະແກ່ນສາລີ ຫຼື ເມັດສາລີນີ້ເທົ່າກັບ 58 ເປີເຊັນ ຫຼັງຈາກເຮົາຕາກແຫ້ງຄ່ອນຂ້າງວ່າດີແລ້ວ. ບາດນີ້ມາຄິດໄລ່ຜົນໄດ້ຮັບທຽບເປັນເງິນ. ອັນນີ້ກໍອີງຕາມລາຄາສາລີໃນແຕ່ລະທ້ອງຖິ່ນ. ບາງທ້ອງຖິ່ນກໍລາຄາສາລີຂາຍທັງເປືອກໂລໜຶ່ງປະມານ 3,000 ກີບ, ລາຄາຫຼັງແກະເປືອກໂລໜຶ່ງ 5,000 ກີບ, ສາລີເມັດໂລໜຶ່ງປະມານ 7,000 ຫາ 8,000 ກີບ. ອັນນີ້ອີງໃສ່ແຕ່ລະທ້ອງຖິ່ນ. ຖ້າຄິດໄລ່ຜົນໄດ້ຮັບການປູກສາລີໃນ 1 ໄຮ່ ແລະ 1 ເຮັກຕາ ກະດັ່ງຕາຕະລາງຂ້າງເທິງນີ້. ຂໍຂອບໃຈທີ່ຕິດຕາມ.